ລະດູໝາກໄມ້ສຸກ ຄຽງຄູ່ສາຍນ້ຳຢູ່ຕົ້ນແມ່ນ້ຳເວ ແຂວງກວາງຫງາຍ. ຢູ່ເຂດຕົ້ນນ້ຳຂອງແມ່ນ້ຳເວ, ສວນໝາກໄມ້ຕ່າງໆຢູ່ຕາແສງທຽນຕິນ ແຂວງກວາງຫງາຍ ກຳລັງເຂົ້າສູ່ລະດູທີ່ງົດງາມທີ່ສຸດ. ສີເຫຼືອງຂອງໝາກດາວສຸກ, ສີຂຽວຂອງສວນໝາກສີດາທີ່ອອກໝາກດົກໜາ, ພ້ອມດ້ວຍໝາກໄມ້ຫຼາຍຊະນິດ ກຳລັງສ້າງຈຸດເດັ່ນໃໝ່ໃຫ້ແກ່ການທ່ອງທ່ຽວນິເວດຂອງເຂດຕາເວັນຕົກຂອງແຂວງກວາງຫງາຍ. ໃນຊ່ວງລະດູຮ້ອນ, ການໄດ້ຍ່າງຊົມສວນ, ຊິມໝາກໄມ້ສົດໆ ແລະ ພັກຜ່ອນ, ຮັບອາກາດເຢັນສົດຊື່ນຢູ່ຄຽງຂ້າງສາຍນ້ຳທີ່ເຢັນ ເປັນອີກໜຶ່ງປະສົບການທີ່ໜ້າສົນໃຈ. ຢູ່ທ່າມກາງເຂດຕົ້ນນ້ຳຂອງແມ່ນ້ຳເວ, ສວນໝາກໄມ້ຕາມແຄມສາຍນ້ຳກຳລັງເຂົ້າສູ່ລະດູການເກັບກ່ຽວ ເຊັ່ນ ໝາກຄາຍສຸກ, ໝາກສີດາ ສະຫຼັບກັບໝາກມີໄທ, ໝາກນ້ຳນົມ ແລະ ໝາກໄມ້ອື່ນໆ ໄດ້ສ້າງເປັນພາບທິວທັດທີ່ສວຍສົດງົດງາມ ແລະ ມີຊີວິດຊີວາ. ຕາມທາງຍ່າງນ້ອຍໆພາຍໃນສວນ, ນັກທ່ອງທ່ຽວສາມາດຍ່າງຊົມບັນຍາກາດ, ຖ່າຍຮູບໃນທ່າມກາງລະດູໝາກໄມ້ສຸກ ແລະ ເລືອກເກັບໝາກໄມ້ດ້ວຍຕົນເອງ ກ່ອນຈະລອງຊິມໝາກໄມ້ສົດໆຈາກສວນ. ນາງ ຫວຽນ ທິແຊງ ນັກທ່ອງທ່ຽວໄດ້ກ່າວວ່າ, ຄອບຄົວຂອງຂ້າພະເຈົ້າມາຈາກນະຄອນໂຮຈິມິນ. ຕອນເລື່ອນເບິ່ງເຟສບຸກກໍໄດ້ເຫັນສວນໝາກໄມ້ແຫ່ງນີ້. ເມື່ອມາຮອດກໍໄດ້ຊົມສວນ, ຊິມໝາກໄມ້ ແລະ ຍັງໄດ້ສຳຜັດກັບບັນຍາກາດຕາມສາຍນ້ຳອີກດ້ວຍ. ນາງ ບຸຍ ທິ ກິມທູ ນັກທ່ອງທ່ຽວໄດ້ກ່າວວ່າ, ເມື່ອມາຮອດບ່ອນນີ້ ເຫັນວ່າໃນທ້າຍອາທິດມີຄົນມາພັກຜ່ອນ ແລະ ທ່ອງທ່ຽວກັນຢ່າງມ່ວນຊື່ນ, ບັນຍາກາດກໍເຢັນສະບາຍ. ແຕ່ກ່ອນຫຼາຍຄົນມັກເວົ້າວ່າ ຢາກເຫັນໝາກດາວຕ້ອງໄປພາກໃຕ້, ແຕ່ຢູ່ພາກກາງຂອງຫວຽດນາມເຮົາກໍມີສວນໝາກໄມ້ ແລະ ບັນຍາກາດຮົ່ມເຢັນແບບນີ້ເຊັ່ນກັນ. ເພື່ອໃຫ້ມີໝາກໄມ້ສຸກ ແລະ ເກັບກ່ຽວສະຫຼັບຕະຫຼອດປີ, ແມ່ນໄດ້ມາຈາກການລົງທຶນປູກ ແລະ ດູແລສວນມາເປັນເວລາຫຼາຍປີ. ນອກຈາກພັນໄມ້ທີ່ນຳມາຈາກບັນດາແຂວງພາກໃຕ້ຂອງຫວຽດນາມມາທົດລອງປູກ ເຊັ່ນ ໝາກມີ້ ແລະ ໝາກນ້ຳນົມແລ້ວ, ໝາກດາວກໍໄດ້ມາຈາກການຄັດເລືອກ ແລະ ປະສົມພັນຈາກຫຼາຍສາຍພັນ ເພື່ອຍືດເວລາໃນການໃຫ້ຜົນຜະລິດ. ດ້ວຍວິທີນີ້, ໃນຫຼາຍໄລຍະຂອງແຕ່ລະປີ ພາຍໃນສວນຈຶ່ງມີໝາກໄມ້ສຸກຫຼາຍຊະນິດ ເພື່ອຮັບຮອງບັນດານັກທ່ອງທ່ຽວ. ຮູບແບບການເຮັດສວນໝາກໄມ້ນີ້ບໍ່ພຽງແຕ່ຊ່ວຍເພີ່ມຄວາມຫຼາກຫຼາຍໃຫ້ແກ່ຜະລິດຕະພັນການທ່ອງທ່ຽວນິເວດເທົ່ານັ້ນ, ແຕ່ຍັງຊ່ວຍເພີ່ມມູນຄ່າພືດຜັກໝາກໄມ້, ສ້າງວຽກເຮັດງານທຳ ແລະ ເພີ່ມລາຍຮັບໃຫ້ແກ່ປະຊາຊົນໃນທ້ອງຖິ່ນ. ທ່ານ ຫວຽນ ວືຮາວ ຜູ້ຈັດການເຂດທ່ອງທ່ຽວນິເວດ ສວຍຈີ ແຂວງກວາງຫງາຍ ໄດ້ກ່າວວ່າ, ພວກເຮົາຕ້ອງການຫຼາກຫຼາຍຜະລິດຕະພັນການທ່ອງທ່ຽວເພື່ອຮອງຮັບບັນດານັກທ່ອງທ່ຽວ, ດັ່ງນັ້ນຈຶ່ງໄດ້ລົງທຶນເພີ່ມໃນສວນໝາກໄມ້ຫຼາຍຊະນິດ. ຕັ້ງແຕ່ຕົ້ນລະດູມາ, ມີໝາກໄມ້ຫຼາຍຊະນິດ ເຊັ່ນ ໝາກນ້ຳນົມ, ໝາກດາວ, ໝາກມີ້ ແລະ ອື່ນໆ. ປັດຈຸບັນແມ່ນລະດູໝາກສີດາ. ການປູກໝາກໄມ້ຫຼາຍຊະນິດຈະຊ່ວຍໃຫ້ຕະຫຼອດປີ ນັກທ່ອງທ່ຽວມາຢ້ຽມຢາມກໍສາມາດມີໝາກໄມ້ໃນສວນໃຫ້ໄດ້ຊົມ ແລະ ໄດ້ຊິມ. ລະດູໝາກໄມ້ສຸກທີ່ສະຫຼັບກັນຕະຫຼອດລະດູການ ບໍ່ພຽງແຕ່ສ້າງຄວາມງົດງາມໃຫ້ແກ່ໝາກໄມ້ຢູ່ເຂດຕົ້ນນ້ຳຂອງແມ່ນ້ຳເວເທົ່ານັ້ນ, ແຕ່ຍັງເພີ່ມປະສົບການໃໝ່ໃຫ້ແກ່ນັກທ່ອງທ່ຽວຈາກສວນໝາກໄມ້ແຫ່ງນີ້. ປະຊາຊົນໃນທ້ອງຖິ່ນຍັງມີລາຍຮັບເພີ່ມຂຶ້ນ, ພ້ອມທັງຄ່ອຍໆພັດທະນາຮູບແບບການທ່ອງທ່ຽວຄວບຄູ່ກັບການກະສິກຳ. ນີ້ເປັນອີກໜຶ່ງແນວທາງທີ່ຊ່ວຍໃຫ້ຫຼາກຫຼາຍຜະລິດຕະພັນ ແລະ ເພີ່ມສະເໜ່ໃຫ້ແກ່ການທ່ອງທ່ຽວນິເວດຂອງແຂວງກວາງຫງາຍຕື່ມອີກ.